ພ້ອມດຽວກັນນັ້ນ, ທ່ານເລຂາທິການໃຫຍ່ ປະທານປະເທດ ພົບປະໂອ້ລົມຄະນະນຳ ແລະ ພະນັກງານຫຼັກແຫຼ່ງແຂວງຫຼວງພະບາງຕື່ມອີກ. ວັນທີ 13 ກໍລະກົດ 2026 ນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ພົບປະໂອ້ລົມຄະນະນຳ ແລະ ພະນັກງານຫຼັກແຫຼ່ງແຂວງຫຼວງພະບາງ ທີ່ສະໂມສອນໃຫຍ່ຫ້ອງວ່າການແຂວງ. ມີທ່ານ ບຸນເຫຼື່ອມ ມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍອະດີດການນຳ, ພະນັກງານນຳພາຄຸ້ມຄອງ, ພະນັກງານຫຼັກແຫຼ່ງໃນທົ່ວແຂວງເຂົ້າຮ່ວມ. ທ່ານ ບຸນເຫຼື່ອມ ມະນີວົງ ໄດ້ລາຍງານສະພາບການພັດທະນາແຂວງໃນໄລຍະຜ່ານມາ, ພາຍໃຕ້ການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງໃນໄລຍະ 6 ເດືອນຜ່ານມາ, ເຫັນວ່າມີຜົນສຳເລັດຫຼາຍດ້ານ, ບາງດ້ານສາມາດບັນລຸຄາດໝາຍ ແລະ ລື່ນຄາດໝາຍທີ່ວາງໄວ້. ອັນພົ້ນເດັ່ນໄດ້ກຳນົດແບບແຜນວິທີເຮັດວຽກຂອງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ແບ່ງຄວາມຮັບຜິດຊອບໃຫ້ມີຄວາມສອດຄ່ອງ, ສ້າງແຜນກຳນົດພະນັກງານນຳພາຄຸ້ມຄອງຂັ້ນແຂວງຄຸ້ມຄອງ ຢູ່ເມືອງໂພນທອງ, ເມືອງວຽງຄຳ ແລະ ເມືອງງອຍ ແລະ ພະແນກການອົງການຈຳນວນໜຶ່ງ. ປັບປຸງກົງຈັກຢູ່ບັນດາພະແນກການຈຳນວນໜຶ່ງ, ປະກາດສ້າງຕັ້ງຕາແສງໄດ້ແປດຕາແສງ ຄື ຕາແສງຊຽງທອງ ນະຄອນຫຼວງພະບາງ, ຕາແສງປາກອູ, ຕາແສງປາກແຈກ, ຕາແສງຫາດປາງ ເມືອງປາກອູ ແລະ ຕາແສງພູຄູນ. ພ້ອມກັນນີ້ກໍມີຕາແສງຜາເກັ່ງ, ຕາແສງພູວຽງ ແລະ ຕາແສງທ່າບໍ່ແກ້ວ ເມືອງຄູນ. ໃນນັ້ນມີໜຶ່ງ ຕາແສງຊຽງທອງ ນະຄອນຫຼວງພະບາງ ທີ່ເຄື່ອນໄຫວຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ສິດ, ໜ້າທີ່ເປັນປົກກະຕິ ແລະ ຄາດຄະເນຈະປະກາດສ້າງຕັ້ງຕາແສງໃນທົ່ວແຂວງໃຫ້ສຳເລັດໃນເດືອນຕຸລາ ປີ 2026 ນີ້. ພ້ອມນີ້, ທ່ານໄດ້ສະເໜີໃຫ້ເລຂາທິການໃຫຍ່ຊ່ວຍຊຸກຍູ້ໂຄງການສ້າງຂົວຂ້າມນ້ຳຂອງ ລະຫວ່າງນະຄອນຫຼວງພະບາງຫາເມືອງຈອມເພັດ ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມແຜນການທີ່ກຳນົດໄວ້, ຊ່ວຍຊຸກຍູ້ໂຄງການກໍ່ສ້າງເສັ້ນທາງແຕ່ພູທິດເຜິ້ງ ເຊື່ອມຈອດຊາຍແດນແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວ 107 ກິໂລແມັດ ແລະ ການກໍ່ສ້າງຍົກລະດັບດ່ານຊາຍແດນປະເພນີນາຊອນຫ້ວຍປວກ ຈາກດ່ານປະເພນີຂຶ້ນເປັນດ່ານສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ການສັນຈອນ ແລະ ການຂົນສົ່ງສິນຄ້າ. ຕອນທ້າຍ, ທ່ານ ທອງລຸນ ສີສຸລິດ ໄດ້ຍ້ອງຍໍຊົມເຊີຍຜົນງານທີ່ແຂວງຫຼວງພະບາງຍາດມາໄດ້, ທັງເນັ້ນໃຫ້ການນຳຂອງແຂວງສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ ແລະ ປະຊາຊົນ, ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນເອກະພາບພາຍໃນພັກ, ເປັນຫຼັກແຫຼ່ງເຕົ້າໂຮມຄວາມສາມັກຄີໃນທົ່ວປວງຊົນ. ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກແຕ່ລະຂັ້ນ, ເສີມຂະຫຍາຍທ່າແຮງບົ່ມຊ້ອນໃນການພັດທະນາ, ໂດຍສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍແຜນພັດທະນາເສດຖະກິດສັງຄົມໃຫ້ບັນລຸຕາມແຜນທີ່ວາງໄວ້. ຖືສຳຄັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ກໍຄືຂອງທ້ອງຖິ່ນຫຼວງພະບາງ ໃຫ້ມີຄວາມຍືນຍົງ, ຮັກສາໄດ້ຄວາມເປັນມໍລະດົກໂລກຫຼວງພະບາງ, ບໍ່ໃຫ້ມີການສວຍໃຊ້ບັນດາອາຄານສະຖານທີ່ເກົ່າແກ່ໃຫ້ເປັນການພັດທະນາໃໝ່ ທີ່ບໍ່ກົມກືນກັບຄວາມເປັນມໍລະດົກໂລກຫຼວງພະບາງ, ສຸມໃສ່ການບຸກລຸກດ້ານການແກ້ໄຂຄວາມທຸກຍາກຂອງປະຊາຊົນ, ຮັບປະກັນໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ, ໂດຍການນຳໃຊ້ທ່າແຮງຂອງທ້ອງຖິ່ນຕາມທິດພັດທະນາສີຂຽວ ແລະ ຍືນຍົງ.